ກິນແລ້ວບໍ່? ຄືອ່ອນດີແທ້ໝູກໍ ໃຫ້ເກົາ ໝູຕຸ້ຍ ກິນແຕ່ຕີນມະ ມືມັນນີ້ກໍບໍ່ຮອດ ຊີ້ນມັນ ຊີ້ນມັນຕຸ້ຍຄັກ. ຂ້ອຍບໍ່ຢາກລ້ຽງອັນນີ້ ຍ້ອນແບບນີ້ແຫຼະ ມັນຜູກພັນເຮົາຫຼາຍແລ້ວ ບໍ່ຢາກຂາຍ ບໍ່ຢາກແກງ ບໍ່ຢາກຂ້າມັນ ຄືກັບເຮົາແພງມັນເນາະ. ເຫັນ ມື້ກ່ອນນີ້ເຫັນສາວພອນເພິ່ນມາພີ້ບໍ່? ຄືວ່າໄປນຳນ້ອງເກີກ. ໂອ້ຍ ໂຕ ບໍ່ໄດ້ເຂົ້າມາ ຈັກເພິ່ນນອນ ແລ້ວຈັກເພິ່ນຫຼັບ ແລ້ວເພິ່ນຈົ່ມໃຫ້ຂ້ອຍຢູ່ ຈົ່ມໃຫ້ບ່າວນົງ. ໂອ້ຍ ຍາມນີ້ພັດບໍ່ເຫັນໜ້າລາວວ່າ ຍາມຂ້ອຍທຸກຂ້ອຍຍາກ ຄືບໍ່ເຫັນບ່າວນົງມາຫາ ຊິໃຫ້ຂ້ອຍພາໄປຫາເລາະນ້ອງເກີກ ໃສ່ລອງໃສ່ຊົງ ອ້າວ ຈັ່ງພາລົງ ວ່າ ຄັນຢູ່ກໍຊິບອກນ້ອງແຕງໄປ ຂຶ້ນມາຂາມເລີຍ. ຊິຂຶ້ນມາຂາມ. ໂອ້ຍ ເພິ່ນວ່າຈະແມ່ນວ່າອິດ ຈະແມ່ນວ່າເມື່ອຍ ສາວພອນຈົ່ມໃຫ້ຟັງ ອຸ້ມສະໝິງກໍພໍພູດ ແລ່ນສາມໝູ່ບ້ານກໍຍັງບໍ່ເຫັນ ເພິ່ນວ່າ. ໄປຫາຢູ່ບ້ານສະລິ ໄປຫາຢູ່ບ້ານປາກກ້ວຍສະລິກໍບໍ່ເຫັນ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ຖ້າໄດ້ຍິນສຽງດັງຈີດກໍຂໍອະໄພນຳເດີພໍ່ແມ່ພີ່ນ້ອງ ບາງຄລິບມັນກໍໄດ້ຍິນ ບາງຄລິບກໍບໍ່ໄດ້ຍິນເນາະ. ມື້ນີ້ກໍມາຫາຄອບຄົວນ້ອງແດງ ນ້ອງແດງ ພໍ່ແມ່ພີ່ນ້ອງ. ກ້ອງບໍ່ຢາກຊັດປານໃດ ພໍ່ແມ່ພີ່ນ້ອງ ມຸມກວ້າງບໍ່ຢາກແຈ້ງ ຖ້າເປີດມຸມກວ້າງ ໂໝດປົກກະຕິກໍໂອເຄຢູ່ ແຕ່ມັນຈະສັ່ນແດ່ ມຸມກວ້າງມັນຢາກເບລີໆ ເລນມັນມີຂີ້ຝຸ່ນ. ໂອ້ ເພິ່ນມາຮັບຊື້ຖ່ານໄວ້ ເຕັມຄັນລົດເລີຍ. ເພິ່ນຊິໄປສົ່ງຢູ່ໃສເນາະນີ້? ໂຕ ໂອເຄ ພໍ່ແມ່ພີ່ນ້ອງ ບໍ່ມີຫຍັງມາຝາກນ້ອງແດງ ບໍ່ໄດ້ມາຫຼາຍມື້ ຊື້ອັນນີ້ໃຫ້ເພິ່ນກິນ ໃຫ້ເພິ່ນມີວິຕາມິນແມ່ລູກອ່ອນ. ສະບາຍດີນ້ອງແດງ. ສະບາຍດີ. ໂດຍ ນິມົນນັ່ງ ເອີຍ ບໍ່ແມ່ນ ເຊີນນັ່ງ. ນີ້ ນີ້ມຸມກວ້າງມັນບໍ່ຢາກຊັດ ພໍ່ແມ່ພີ່ນ້ອງ ມັນເບີໆ ເບີແຮງ. ໝາກກ້ຽງເດີຫັ້ນເດີ ເອີ້ນວ່າໝາກສົ້ມໂອ ເອີ ບໍ່ແມ່ນ ໝາກສົ້ມນັ້ນແຫຼະ. ກິນ ລ້າງກ່ອນກິນເດີ ເພາະວ່າມັນຊື້ມາແຕ່ຕະຫຼາດ. ເອົາໄວ້ໃຫ້ລຸງ. ເຈົ້າເປັນຫວັດບໍ່? ບໍ່ ລຸງເຈັບຄໍ. ເອີ ມັນຮ້ອນໆປະ ຜູ້ນ້ອຍນະ. ລາວຫຼັບບໍ່ນີ້? ນອນ. ເອີ ພໍເພິ່ນນອນ. ເອີ ສະແດງຄຳຕາກໍນອນ ເຈົ້າກໍຫຼັບ. ອຸ້ມໄປອຸ້ມມາ ພໍເພິ່ນນອນ. ເອີ ເອົາ ພໍດີຕື່ນມາ 11 ໂມງ ກິນເຂົ້າທ່ຽງພໍດີ. ເອີ ນ້ອງແຕງເພິ່ນໄປຕັດເສົາບໍ່? ຕັດເສົາໃຫ້ ຄືເພິ່ນໄດ້ຫົກຕົ້ນ ຕັດເສົາໃຫ້ອັນເຮືອນມັນ. ເອີ ເຮືອນນ້ອງມິກ. ເອີ ອ້າວ ສະແດງວ່າໄດ້ຂ່າວດີແລ້ວຊັ້ນເນາະ. ຫົກຕົ້ນ ຫົກຕົ້ນເລີຍພີ່ນ້ອງ ກໍຊິປະມານ ນີ້ໃຫຍ່ຊ່ຳ ເອີ ໃຫຍ່ຊ່ຳເຮືອນເຈົ້າເນາະ. ໂອ້ຍ ຂ້ອຍຄືຕົກຂ່າວ ຂ້ອຍຕົກຂ່າວເດ້ນີ້ ຂ້ອຍບໍ່ຮູ້ວ່ານ້ອງມິກຊິໄດ້ເຮືອນໃໝ່. ເອີ ໄປຕັດເສົາໃຫ້ນ້ອງມິກ ໄປພີ່ນ້ອງ. ໂອ້ຍ ຍິນດີນຳກັບນ້ອງມິກຫຼາຍໆ ບໍ່ໄດ້ມາຫຼາຍມື້ກໍອັນນີ້ເລີຍ ບໍ່ຮູ້. ໃຫ້ພີ່ນ້ອງ ນ້ອງແຕງກໍເລີຍບໍ່ໄດ້ເຜົາຖ່ານເນາະ ຄູ່ມື້ເນາະ. ບໍ່ ໂຈະໄວ້ກ່ອນ. ເຝົ້າຂ້າມເມືອງ. ເອີ ບໍ່ໄດ້ໄປເຜົາຖ່ານ. ຊ່ວງນີ້ມັນມີມະຂາມເນາະ ຊ່ວງນີ້ມະຂາມກໍເອົາມະຂາມໄປກ່ອນ. ໂດຍ. ຄັນຊິເຮັດຫຼາຍຢ່າງຫຼາຍແນວກໍອັນນັ້ນແຫຼະ ມີມະຂາມ ແກະມະຂາມໄປ ຍັງເລີຍມະຂາມ ເພິ່ນວ່າ ມະຂາມນີ້ເປັນຂອງເຈົ້າເລີຍບໍ່? ເປັນຂອງປູ່. ຫ້ວຍ ປະໄວ້ດົນນີ້ຫຼົ່ນເບິດເດ້ມະຂາມ ຫຼົ່ນເບິດກໍ ຫ້ວຍ ບໍ່ທັນຂາຍ. ຄືຊິທັນຢູ່ດອກ ເພາະວ່ານ້ອງແຕງເພິ່ນມີແຕ່ໄປຕັດ. ໝູນີ້ຫິວແລ້ວນີ້ ກິນແລ້ວບໍ່? ຄືອ່ອນດີແທ້ໝູກໍ ໃຫ້ຈົບໄປເລີຍ ໃຫ້ເກົາ ໝູຕຸ້ຍ ກິນແຕ່ຕີນມະ ມືມັນນີ້ກໍບໍ່ຮອດ ຊີ້ນມັນ ຊີ້ນມັນຕຸ້ຍຄັກ. ຂ້ອຍບໍ່ຢາກລ້ຽງອັນນີ້ ຍ້ອນແບບນີ້ແຫຼະ ມັນຜູກພັນເຮົາຫຼາຍແລ້ວ ບໍ່ຢາກຂາຍ ບໍ່ຢາກແກງ ບໍ່ຢາກຂ້າມັນ ຄືກັບເຮົາແພງມັນເນາະ. ເຫັນສັດທີ່ເຮົາຢູ່ນຳເຮົາແລ້ວ ຖ້າມັນຕາຍເອງມັນຢ່າມັນ ໄຄຢູ່ຄັນມັນຕາຍ ແຕ່ເຮົາກໍຊິບໍ່ໄດ້ກິນອີກແລ້ວແບບນັ້ນກໍ ໃຊ່ເປັນເນາະ ຄົນຮັກສັດນີ້ກະທຳໃຈຍາກຢູ່. ວ່າແລ້ວຕອນໃດວະ ຂ້ອຍເຫັນເຂົາເຈົ້າ ມື້ແຕ່ງງານແຕ່ງ ງານແຕ່ງນະ ເຂົາເຈົ້າຂ້າໝູຫັ້ນນະ ປາດໂທ້ ຂ້ອຍເຫັນຈົນໃຈຂ້ອຍສັ່ນ. ໝູນັ້ນຢູ່ກັບລາວບໍ່ແມ່ນ 5-6 ປີ ຈົນເຖົ້າແລ້ວ ເຂົາເຈົ້າເອົາຄ້ອນທຸບຫົວມັນ ຕົບ ຕົບ ໂອ້ ຂ້ອຍຈົນແບບ ໂອ້ ຂ້ອຍຈົນສັ່ນ. ຂ້ອຍເຫັນແລ້ວເປັນຕາສັງເວດ ຢ້ານມັນ ບໍ່ແມ່ນຢ້ານດອກ ໜ້າສັງເວດຫັ້ນນະ ດີຕົນມັນສົງສານໝູຢູ່ກັບເຮົາ. ຈັກແຫຼະ ຄົນເຄີຍຂ້າເຮົາກໍບໍ່ໄດ້ຄິດແບບນີ້ເນາະ. ຂ້ອຍຄົນບໍ່ເຄີຍຂ້າປານໃດ ຄິດໝົດບໍ່? ຢ້ານ ດີຕົນມັນ ເຈົ້າຂອງນັ້ນວ່າຊິເອົາໄວ້ໃຫ້ມັນເຖົ້າໃຫ້ມັນແກ່ກັບເຈົ້າຂອງນັ້ນແຫຼະ ແຕ່ວ່າມື້ງານແຕ່ງນະ ເພິ່ນພັດ ອາຫານພັດເບິດ ອາຫານບໍ່ພໍ ກໍຈຳເປັນກໍເລີຍເອົາໝູ ນອກຈາກງົວຄວາຍທີ່ເຂົາເອົາມາສູ່ຫັ້ນນະ ງົວຄວາຍ ງົວນັ້ນເອົາໄວ້ກິນມື້ເຊົ້າ ມື້ຕອນແລງມື້ນີ້ພັດບໍ່ມີອາຫານຫຼາຍ ຈຳເປັນໄດ້ຕະບະ ເງິນກະມັນຍາກທີ່ຕົງ ແພງ ອັນນີ້ວ່າຄັນໜ້າຕານີ້ຕາຍ ເອົາໄວ້ໃຫ້ຂ້ອຍເດີໝູ ຂ້ອຍຊິປ່ຽນກັບຄວາຍນ້ອຍ ໂອ້ຍ ມາໃຫ້ ສົມມຸດວ່າ ພໍ່ມັນຈົນຊິຕາຍ ວ່າຊິໃຫ້ເຈົ້າ ພໍ່ເຖົ້າອັນນີ້ເສຍແລ້ວ ຈຳເປັນແລ້ວ ອີຫຍັງຈະຂາຍ ເອົາຈະຂາແລ້ວ ເນາະ ວ່າມັນຈຳເປັນງົວຄວາຍ ລະນຳຂ້ອຍ ໝູໂຕໜຶ່ງ ພວກຂ້ອຍວ່າ ໂອ້ຍ ໃຫ້ມັນຂ້ອຍເຫງົາ ຄ້າຍໆວ່າ ງົວຄວາຍລາວນັ້ນຊິບໍ່ຂາ ແຕ່ວ່າຊິຂໍຊື້ໝູນຳເຈົ້າ ບໍ່ໄດ້ ເຈົ້າກໍເລີຍບໍ່ໃຫ້ເດ້ເນາະ ພວກເຂົາທັງບໍ່ໃຫ້ ແພງມັນ ແພງມັນຄືກັນແຫຼະ ໝູໂຕໜຶ່ງ ເພິ່ນຊິແລກເຊືອດໄປພີ່ນ້ອງ ຄືເຈົ້າຂອງງົວເພິ່ນບໍ່ເຊືອດ ເພິ່ນເສຍດາຍງົວເພິ່ນ ລູກຄວາຍເດ້ ຄັນຈຳເປັນແລ້ວຂາດໜ້ອຍດຽວ ຕອນນັ້ນນະເນາະ ຂະໜາດຕອນນັ້ນ ມີຫຍັງຂາຕອນນັ້ນ ອັນນີ້ເຮົາລ້ຽງຊິໃຫ້ໝູຂາຢູ່ ໂອ້ຍ ຕາຍແລ້ວຂ້ອຍ ປະໃຫ້ມັນເຖົ້າຊົ່ວລູກຊົ່ວຫຼານ ຕັ້ງຊື່ໃຫ້ມັນ ອີອ້ວນ ມັນຍັງໃຫ້ຄົນ ໂອ້ຍ ບໍ່ໄດ້ດອກ ມັນກໍຄືໝານັ້ນແຫຼະ ແມ່ນນະ ຄືກັບໝາເຮົາລ້ຽງທົ່ວໄປ ຄືໝາລ້ຽງ ປະໃຫ້ມັນຕາຍ ບໍ່ ຄວາມຮູ້ສຶກມັນກໍຄືກັບໝາທີ່ເຮົາລ້ຽງເນາະ ມັນຮູ້ຄວາມ ມັນກໍຢູ່ກັບເຮົາ. ບາງຄົນກໍເຫັນໝານີ້ເອົາໄປແລກຄຸ ໄປແລກກະລະມັງ ເພາະວ່າບາງໂຕ ແມ່ນຢູ່ ມັນກັດໄກ່ກັດອັນນີ້ກະໄຄຢູ່ດອກ ແຕ່ໂຕທີ່ມັນຄຸ້ນໆ ເຊື່ອງໆ ໂອ້ຍ ບໍ່ກ້າໄປແລກດອກຂ້ອຍ ຢ້ານມັນເຈັບ ດີຕົນມັນ ເອີ້ນວ່າດີຕົນສົງສານ. ມື້ກ່ອນນີ້ເຫັນສາວພອນເພິ່ນມາພີ້ບໍ່? ຄືວ່າໄປນຳນ້ອງເກີກ. ໂອ້ຍ ໂຕ ບໍ່ໄດ້ເຂົ້າມາ. ຈັກເພິ່ນນອນແລ້ວ ຈັກເພິ່ນຫຼັບ ແລ້ວເພິ່ນຈົ່ມໃຫ້ຂ້ອຍຢູ່ ຈົ່ມໃຫ້ບ່າວນົງ. ໂອ້ຍ ຍາມນີ້ພັດບໍ່ເຫັນໜ້າລາວວ່າ ຍາມຂ້ອຍທຸກຂ້ອຍຍາກຄືບໍ່ເຫັນບ່າວນົງມາຫາ ຊິໃຫ້ຂ້ອຍພາໄປຫາເລາະນ້ອງເກີ. ໃສ່ລອງໃສ່ຊົງ ອ້າວ ຈັ່ງພາລົງ. ວ່າ ລາວວ່າຈົນບໍ່ໄດ້ກິນເຂົ້າເສຍເບິດມື້ ຍ້ອນນ້ອງເກີ. ໄປ ໂອ້ຍ ບໍ່ໄດ້ກິນຊັ້ນ ຈົນມາພີ້ຈົນ 4 ໂມງ. ໂອ້ ໄປຫາອາເກີ. ຂ້ອຍໄປຫາລາວຕອນທ່ຽງ ບໍ່ເຫັນແລ້ວ ລາວໄປເລາະຫາແລ້ວ ລາວວ່າ ລາວໄປເລາະຫານ້ອງເກີແລ້ວ. ພຸ້ນໄປບ້ານນາຄາມ. ບັດຊິໄປພໍ້ຢູ່ບ້ານທວດ ນາຄາມບໍ່? ນາຄາມ. ໂອ້ ລາວຄືວ່າບ້ານທວດ. ມັນຍ່າງ ມັນປັດອັນນັ້ນ ມັນແລ່ນເອົາ. ບໍ່? ມັນແລ່ນເອົາເລີຍ ໂອ້ ຮອດ. ຂ້ອຍເປັນນ້ອງເກີນະ ແລ່ນເດ້ ບໍ່ໄດ້ຍ່າງ. ມັນຍ່າງຢູ່ເນາະ ມັນແລ່ນເອົາ. ທັງແລ່ນທັງຍ່າງຫັ້ນເນາະ. ມັນໄວເດ້. ໂອ້ ຕາດີຕົນນະ. ບໍ່ໄດ້ໄປ ນີ້ມັນໄປ. ບໍ່? ໂອ້ ເສົານັດ. ໄປເຂົາຂີ່ລົດໄປ. ມັນກໍມີທາງນະ ທະລຸພຸ້ນເລີຍນະ. ເສົານັດໄປບອກວ່າ ໄປພຸ້ນນະນ້ອງເຈົ້າ ຢ່າມັນ ຢາກໄປໃສກໍໄປ ຂ້ອຍຢ້ານລູກນ້ອຍບໍ່ໄປດອກ. ກໍຊິໄປນຳນ້ອງອີກເນາະ. ຜົວເຈົ້າກໍບໍ່ຢູ່ຕອນນັ້ນເນາະ. ຄັນຢູ່ກໍຊິບອກນ້ອງແຕງໄປ. ຂຶ້ນມາຂາມເລີຍ. ຊິຂຶ້ນມາຂາມ. ໂອ້ ເພິ່ນວ່າຈະແມ່ນວ່າອິດ ຈະແມ່ນວ່າເມື່ອຍ ສາວພອນຈົ່ມໃຫ້ຟັງ. ອຸ້ມສະໝິງກໍພໍພູດ ແລ່ນສາມໝູ່ບ້ານກໍຍັງບໍ່ເຫັນ ເພິ່ນວ່າ. ໄປຫາຢູ່ບ້ານສະລິ. ໄປຫາຢູ່ບ້ານປາກວຍສະລິກໍບໍ່ເຫັນ. ເຄີຍ ມັນບໍ່ເຄີຍໄປ ມັນບໍ່ໄປແລ້ວ. ໂອ້ ສະແດງວ່າລາວກໍຈື່ເນາະ ທາງບ້ານນາຄາມ. ລັດໄປລັດມາແລ້ວ. ຕອນນັ້ນເຂົາວ່າຮອດບ້ານປ່າໃຫຍ່ພຸ້ນ. ບ້ານຊຽງຫົມ. ຊຽງຫົມ. ສີ່ຄົນ ຈົນເມື່ອຍຍ່າງ. ຍ່າງ ຮອດພີ້ຈົນ 5 ໂມງ. ຂີ່ລົດຍັງວ່າໄຄເນາະ ອັນນີ້ຍ່າງຫ້າຄົນ. ຍ່າງເລາະຫ້າຄົນ. ຈົນມັນເປັນລອຍເລີຍ. ປາດ ໄປ ສົ່ງໄປສົ່ງມາ. ບໍ່ແມ່ນຕັ້ງເວົ້າເນາະ ບັດລາວໃຫຍ່ກວ່ານີ້ ຈັກລາວຊິເປັນຈັ່ງໃດເນາະ ຈັກວ່າລາວຊິໄປໄກກວ່ານີ້ບໍ່. ມັນບໍ່ເປັນລອຍ. ນັ້ນແຫຼະເຈົ້າ. ມັນເປັນນ້ອຍໆ. ໂອ້ ຕັ້ງແຕ່ມັນເກີດມາ ເວົ້າຫັ້ນເປັນ ແຕ່ມັນບໍ່ເຕັມຮ້ອຍ. ມັນເຮັດສາຍ. ອັນນີ້ກະຈັກເປັນຍ້ອນບຸນຍ້ອນກຳອີ່ຫຍັງ ນ້ອງເກີກໍໄດ້. ເອື້ອຍອ້າຍນ້ອງເພິ່ນກະຄົບສົມບູນເບິດ. ຫຼາຍຄົນມັນຊິມີຢູ່ຜູ້ໜຶ່ງແບບນັ້ນນະ ຖ້າພໍ່ແມ່ບໍ່ສົມບູນອີ່ຫຼີ ມັນຊິເປັນແບບນີ້ ເຈົ້າວ່າບໍ່? ຄັນພໍ່ແມ່ແບບຮ່າງກາຍບໍ່ສົມບູນ ບໍ່ແຂງແຮງນະ ບັດເຖົ້າໆໄດ້ລູກແລ້ວມັນຊິເປັນແນວໃດ ຂ້ອຍວ່າເດ້. ແລ້ວເຂົາຈັ່ງວ່າໃຫ້ຟ້າວເອົາ ຟ້າວແຕ່ງງານແຕ່ນ້ອຍ ຍັງແຂງແຮງຫັ້ນນະ. ບັດເຮົາເຖົ້າເຮົາໄດ້ລູກແບບນີ້ແຫຼະ ຢ້ານມັນເປັນແບບນີ້. ເຮືອນນີ້ກໍເປັນແລ້ວລູກລະ ນະ ຕາຍແລ້ວເດ້ຜູ້ຍິງ. ໂອ້ ເປັນຮ້ອຍ. ຕາຍຍ້ອນຫຍັງນະ? ຕາຍຍ້ອນແບບມີໂລກບໍ່ ຫຼືບໍ່? ມັນມີໂລກ. ໂອ້ ເຕັມຮ້ອຍແລ້ວ ລາວໄປສັກຢາແລ້ວ ມັນເປັນເອົາ ຊັອກເລີຍເນາະ. ໂດຍ ໂອ້ຍ ໄປພີ່ນ້ອງ ອີ່ຕົນນ້ອງເກີກໍອີ່ຕົນ ຊ່ອຍຈັ່ງໃດກໍບໍ່ໄດ້ເດ້ ຊິມັດລາວໄວ້ກໍຫວາ. ຫັ້ນມັດໄວ້ນະ ມັດໄວ້. ເອົານັ້ນລະ ເຊືອກລະມັດ ມັດໄວ້ກັບເຮັດເປັນຫ້ອງຄືເຮືອນຄົວນ້ອງແດງ ໂສ້ໃຫຍ່ໆຫັ້ນເດ້ ເຮັດເປັນປອກແຂນຫັ້ນເນາະ ບໍ່ໃຫ້ມັນບາດແຂນ ແລ້ວກໍມັດລາວໄວ້. ຖ້າວ່າມັດໄວ້ ນີ້ໃຫ້ແບບວ່າສ້າງເປັນຫ້ອງຄືຫ້ອງຄົວຈັ່ງນີ້ ປ່ອຍໃຫ້ລາວຫຼິ້ນຫັ້ນ ສະບາຍ. ຊິເຄາະຕຶງໆຕ່າງໆເດີ ໃຫ້ມັນນອນຢູ່ຫັ້ນ. ແມ່ນຢູ່. ເອົາ ໄປພີ່ນ້ອງ ກໍຊິສ່ຳນີ້ແຫຼະ ມາຫານ້ອງແດງ ບໍ່ໄດ້ມາຫຼາຍມື້ ມາຢ້ຽມຢາມຖາມຂ່າວ ກໍໄດ້ເອົາໝາກສົ້ມໂອໃຫ້ເພິ່ນ ພໍໃຫ້ເພິ່ນມີວິຕາມິນ ມີເຫື່ອມີແຮງ. ສ່ຳນີ້ກ່ອນເດີ ໂດຍ.